ໂດຍ. ໃຫ້ຍັງຊ່ວຍບໍ່ບັດນີ້ວະ? ໂອ້ ເລີຍ ເລີຍ ມັນເຫຼືອ ເຫຼືອຕິບ. ໂຕນີ້ແຫຼະແຊບ. ເຂົ້າຮ້ອນພີ່ນ້ອງເອີຍ. ຈັ່ງໃດລຸງໜວດນີ້ ລົມພັດມາບໍ່ນີ້ ຮະ? ລົມພັດເຈົ້າມາບໍ່ລຸງ? ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ ເພີ່ມເຕີມຄືຢູ່ບ້ານເຊົ້າເດີພີ່ນ້ອງເດີເນາະ. ຍາມຄ່ຳໆ ພີ່ນ້ອງເອີຍເນາະ ສຽງແມງນ້ຳຝົນຮ້ອງ ໂອ້ຍ ພີ່ນ້ອງເອີຍເນາະ ບໍ່ຮູ້ວ່າມີຈັກໂຕ ຮ້ອງດັງຂະໜາດເລີຍພີ່ນ້ອງ ຮ້ອງແຈ້ວໆຢູ່ເນາະ. ທີມງານກຳລັງພາກັນອັນນີ້ຢູ່ພີ່ນ້ອງເອີຍເນາະ ຊິເຮັດຫຍັງບຸນີ້ ຊິເຮັດກິນຫຍັງບຸນີ້ເນາະ. ພາກັນລົງໄປຊື້ເປັດມາພີ່ນ້ອງເອີຍເນາະ ໄປເຊໂປນວ່າຊັ້ນເນາະ. ເອົາ ໂອເຄ ໄປເບິ່ງໄປຊົມນຳກັນເນາະ. ມື້ນີ້ກະເນາະ ມີຂ່າວດີມາບອກພີ່ນ້ອງເອີຍເນາະ ຂ່າວດີຫຍັງກະໄປເບິ່ງໄປຊົມນຳກັນ ພີ່ນ້ອງຄືຊິຮູ້ຢູ່ດອກເນາະ ໂດຍວ່າເປັນໃຜມາບຸກຮອດເຮືອນມື້ນີ້ພີ່ນ້ອງເນາະ. ດຽວເຮົາຊິແຈ້ງຂ່າວດີນຳກັນເລີຍພີ່ນ້ອງ ໄປ ດຽວໄປຫາເພິ່ນເນາະ ໂດຍ. ພີ່ນ້ອງເອີຍເນາະ ລຸງໜວດ ໂອ້ຍ ພີ່ນ້ອງເອີຍເນາະ ມາກະ ມາ ມາກະໃຊ້ງານລາວໂລດ ບ່າວໄລນີ້. ໂອ້ຍ ຄືຫວດເນາະ. ເຮີ້ຍ ເຈົ້າຢ່າເຮັດຕົກເດ້ ຄັນແນມຕົກນີ້ມີຄົນ ໂອ້ຍ ຮ້າຍເຈົ້າໄດ໋ລຸງໜວດເອີຍ. ໂອ້ຍ ມາລຸ້ນເບິ່ງພີ່ນ້ອງເອີຍ. ໂອ້ຍ ໄມ້ກະດ້າມກໍບໍ່ໃສ່ນ້ຳ ຕິດເບິດແຫຼະ. ເບິ່ງ ຂ້ອຍຊິເອົາຫຍັບເຂົ້າພີ້ກ່ອນວ່າ ຫຍັບ ເອົາໄວ້ຂ້ອຍເນາະ ຂ້ອຍຊິໄປຕົກ ໄປ ເອົາໄປ ເອົາ ໂດຍ ໂດຍ ສະບາຍດີເດີ ສະບາຍດີເດີ ໂດຍ ສະບາຍດີ ສະບາຍດີ ໂດຍ. ໃຫ້ຍັງຊ່ວຍບໍ່ບັດນີ້ວະ? ໂອ້ ເລີຍ ເລີຍ ມັນເຫຼືອ ເຫຼືອຕິບ. ໂຕນີ້ແຫຼະແຊບ. ເຂົ້າຮ້ອນພີ່ນ້ອງເອີຍ. ຈັ່ງໃດລຸງໜວດນີ້ ລົມພັດມາບໍ່ນີ້ ຮະ? ລົມພັດເຈົ້າມາບໍ່ລຸງ? ຮອດເຈົ້າໄດ້ຈ້ະ ຄິດຮອດຂ້ອຍບໍ່? ບໍ່ແມ່ນເນາະ ຮະ? ບໍ່ແມ່ນເນາະ. ຮອດທີມງານເດີພີ່ນ້ອງເອີຍ. ສະບາຍດີເດີ ໂດຍ ສະບາຍດີ. ບໍ່ໄດ້ພໍ້ກັນແຕ່ດົນແລ້ວກັບລຸງໜວດນີ້ ບໍ່ແມ່ນເປັນປີແລ້ວບໍ່? ບໍ່ທັນຮອດດອກ ຈາກແຕ່ວ່າເກືອບ ເກືອບເນາະ. ເກືອບ ບໍ່ ລາວບໍ່ໄດ້ຂຶ້ນມານີ້ເປັນປີແລ້ວ ເນາະ ເປັນປີແລ້ວເດ້ ບ່າວໄລເອີຍເນາະ. ຕັ້ງແຕ່ລາວເຮັດຢູທູບຍັງບໍ່ຜ່ານ ແມ່ນລາວວ່າ ແມ່ນ ຍັງບໍ່ໄດ້ເງິນນະ. ຫຼາຍເດືອນເລີຍ ຫຼາຍເດືອນ ຫຼາຍເດືອນ ເກືອບປີອະ. ແມ່ນ 8 ເດືອນ 7 ເດືອນ 8 ເດືອນເລີຍນະ. ສະບາຍດີເດີເນາະ ໂດຍ ສະບາຍດີເດີບ່າວບຸນເນາະ. ຮະ? ລົມພັດມານະ ລຸງໜວດນີ້ຍັງວ່າ ໂອເຄເນາະ ທາງບ່າວໄລກໍຊິ ໂດຍ ໄປແລ້ວບໍ່? ໂດຍ ໄປແລ້ວເດີ. ສະບາຍດີເດີພີ່ນ້ອງເດີ ໂດຍ ໄປ ກິນເຂົ້າກັນເດີພີ່ນ້ອງເດີ ກິນເຂົ້າ ເພື່ອເຮັດເປັດແລ້ວ. ລຸງ ເຈົ້າວ່າເຈົ້າຫຼໍ່ຂຶ້ນບໍ່? ຮະ? ເມຍກໍທ້ວງຢູ່ເດ້. ຖາມໝູ່ກໍໄດ້ນີ້ ເອົາ ນັ່ງ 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 ຖາມບ່າວບຸນກ່ອນ ເປັນຈັ່ງໃດ ເຈົ້າວ່າລຸງໜວດບໍ່ໄດ້ພໍ້ກັນແຕ່ດົນ ເປັນຈັ່ງໃດເຈົ້າວ່າ? ເອົາໄປມາໜ້າຂ້ອຍຫ່ຽວກວ່າໜ້າລາວອີກ ເນາະ. ອີ່ຫຼີ ລາວໜຸ່ມໄດ໋ນີ້ ລຸງໜວດນີ້ເນາະ ເຈົ້າວ່າບໍ່ ບ່າວບຸນໂຄງ? ວ່າບຸນຈາວັນຫ່າງຂ້ອຍໄດ້ປີເລີຍ. ເບິ່ງ ຂ້ອຍເກີດ 91 ນະ 34 ບໍ່? ແມ່ນ ກໍຊິປະມານນັ້ນແຫຼະ. ມັນເຖົ້າເນາະ ບຸນສະຫວັນນີ້ ພວກເພິ່ນເນາະ. ສ່ຽວກັນນະ ຂ້ອຍກັບບ່າວບຸນ. ສ່ຽວ ແມ່ນສ່ຽວເດ້. ເອົາ ກໍສ່ຽວ ສ່ຽວອາຈານ. ໂອ້ ໂອ້ ສ່ຽວອາຈານ. ໂອ້ ຕົກໃຈວາບເລີຍ. ເອົາ ອາຍຸສ່ຳກັນຊິເປັນຫຍັງເນາະລຸງເນາະ. ແຕ່ລຸງກໍຍັງຮ້ອງລຸງຫາເນາະ ລຸງເນາະ. ຜູ້ມີອາຍຸຫຼາຍນີ້ກໍມີລຸງກັບລຸງເຮີມເນາະ ລຸງເຮີມກັບເຈົ້າເນາະ. ເຈົ້າເທົ່າໃດລູກ? ຮະ? 40 40. ອໍ ບ່າວເຜິ້ງນີ້ 26 27. ນ້ອງນິວເທົ່າໃດ? 18. ນ້ອງນິວ 18 ນ້ອຍສຸດເນາະ ໃນວົງເນາະ. ນ້ອງນິວນີ້ລູກລຸງໜວດ ລູກ ລູກອາຈານລາວຄືກັນນີ້. ລູກຂ້ອຍ 15 ປີ 15 16 17 18 ອໍເນາະ 3 ປີນີ້ ນ້ອງນິວລື່ນ 3 ປີນີ້ ພີ່ນ້ອງເອີຍ. ນ້ອງແປ້ງ 18 ປີ. ເອີ ລູກເນາະ ນ້ອງນິວລູກຊະເນາະ. ໂອ້ ລາວຍັງໜຸ່ມອີ່ຫຼີເດ້ ພີ່ນ້ອງເອີຍເນາະ. ໜຸ່ມໆໆໆ ບໍ່ໄດ້ວ່າກັນ ເພາະວ່າເຮົາກະ ເພິ່ນກໍຍັງນ້ອຍເນາະ ລຸ້ນດຽວກັບລູກເຮົາ. ແມ່ນໆ ກໍຮ້ອງລູກກໍໄດ້ແຫຼະ ຊິເປັນຫຍັງເນາະ. ບໍ່ຕິລະວ່າ ນ້ອງນິວຮ້ອງລຸງໜວດເປັນພໍ່. ປີໃດນີ້ແມ່ໄປຫາເຈົ້າຕອນໃດນະ? ເອີ ພີ່ນ້ອງເອີຍເນາະ ມາ ກະວ່າມາຢູ່ຈັກມື້ລຸງ? ກໍຟັງເບິ່ງ ຈັກສອງສາມມື້ນະ ເບິ່ງກ່ອນວ່າທາງຊ່າງເພິ່ນມາເຮັດຫ້ອງນ້ຳ ວ່າເພິ່ນຊິມາມື້ໃດນະ. ເອີ ໂດຍໆ ພີ່ນ້ອງເອີຍ ຢຸດແລ້ວກໍ ແກງໜໍ່ໄມ້ກັບເຮົາ ຍັງອີກຫຼາຍມື້ຢູ່ດອກ. ເຈົ້າຢູ່ຫັ້ນໄດ້ຫຼາຍເດືອນແລ້ວໄດ໋ເນາະ. ຢູ່ບ້ານຫຍັງ ບ້ານເທີມບໍ່? ແມ່ນ ປ້າ ຢູ່ບ້ານເທີມນ້ອຍ ພີ່ນ້ອງເອີຍເນາະ. ຂ້ອຍກໍຄືແບບເຄີຍເຂົ້າໄປເທື່ອດຽວ ທີ່ວ່າໄປມອບເງິນໃຫ້ທາງນ້ອງພອນ ແລ້ວກໍນ້ອງພອນຄຳນະ. ແມ່ນ ຕອນທີ່ວ່າ ຮະ? ຕອນນັ້ນທັນໄດ້ຕັ້ງເຮືອນ ລິເລີ່ມຕອນນັ້ນເນາະ ລິເລີ່ມເນາະ ກຳລັງຂຸດຕົ້ນຕໍອອກກະທຶກຫັ້ນນະ. ກຳລັງຂຸດ ຕໍພ້າວ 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 ແລ້ວກໍຕໍມ່ວງຫັ້ນເດ້. ແມ່ນ ເອີ ເທື່ອດຽວ ເທື່ອດຽວ ຕອນຂ້ອຍຍັງບໍ່ໄດ້ຂາຍລົດເດ້. ແມ່ນ ກໍເຂົ້າໄປນະ ແລ້ວກໍບໍ່ໄດ້ເຂົ້າໄປເລີຍບັດນີ້. ເນາະ ຄືຊິມີອັນນັ້ນແຫຼະເນາະ ໄອ້ຫຍັງ ໄອ້ນີ້ນະ ໄດ້ສັນຍານໂທລະສັບນີ້ແມ. ຄືເກົ່າ ຄືເກົ່າບໍ່? ຄືເກົ່າ. ເຂົ້າໄປຫັ້ນຄືແບບຮຽບຮ້ອຍເລີຍ. ໂອ້ຍ ເຂົ້າໄປຫັ້ນ ເຂົາປິດໄຟ. ເອີ ແລ້ວກັນເນາະ. ພີ່ນ້ອງເອີຍເນາະ ຍັງບໍ່ມີການປ່ຽນແປງຫຍັງ ເພາະວ່າປ່ຽນແປງແຕ່ຫົນທາງເດີ. ຫົນທາງເຮັດໃໝ່ບໍ່? ເອີ ໄອ້ ຝົນຕົກມື້ນັ້ນ ດຽວນີ້ຈະຕົກຊ່ຳເດືອນ 8. ໄປກໍບໍ່ໄດ້ອີກຕິ. ລົດບໍ່ມີໂຟຍັງຍາກເດ້ເນາະ ຢາກລື່ນບໍ່? ລຸ້ນຂອງບ່າວນິວນີ້ໄປບໍ່ໄດ້ເລີຍ. ເອີ ຂອງບ່າວນິວນີ້ ລົດບ່າວລີຕອນນັ້ນຍັງສຽວຢູ່ກັບລາວຢູ່ເນາະ ຕອນນັ້ນເນາະ. ແມ່ນ ແບບວ່າ ປໍ ຊ່ວງຝົນຕົກນະ ພີ່ນ້ອງເອີຍເນາະ. ໂຫດດີ ໂຫດ ໂຫດຫົນທາງ ຍອມຢູ່ ຍອມໃຈລຸງໜວດຢູ່. ລົດເຈົ້າຕາຍເທື່ອໜຶ່ງເນາະ. ຕາຍ ນ້ຳຖ້ວມ ນ້ຳຖ້ວມຕອນນັ້ນເນາະ. ໄມ້ຂ້ອຍກໍຕາຍຕອນນັ້ນແຫຼະ ເຊັດມາດອງໆເລີຍ. ຕູດໄມ້ຈະເດ້. ຮະ? ຕູດໄມ້ ນີ້ໆ ນີ້ ແມ່ນ ເຮົານີ້ແຫຼະ. ຢູ່ນຳບ່າວຍາວບໍ່? ບ່າວບຸນປ່າ. ຢູ່ນຳບ່າວບຸນບໍ່? ເອົາ ແມ່ໄມ້ຂ້ອຍນີ້ຢູ່ນຳເຈົ້າເນາະ. ເອົາ ກໍມາອົບອຸ່ນນຳກັນລຸງໜວດ ພີ່ນ້ອງເອີຍເນາະ ເພາະວ່າດົນເຕີບແລ້ວ ລາວບໍ່ໄດ້ຂຶ້ນມານີ້ກໍປະມານຈັກເດືອນບຸນີ້ ຄັນວ່າໄລ່ເປັນເດືອນນີ້ລຸງ. ບໍ່ຕ່ຳກວ່າ 7-8 ເດືອນ 7-8 ເດືອນເນາະ ປະມານນັ້ນເນາະ. ນີ້ໃຊ່ດີນີ້. ຂ້ອຍຈຳໄດ້ ຂ້ອຍຂຶ້ນມາລ່າສຸດນະ ນ້ອງນ້ຳລ້າງລົດໃຫ້. ເດືອນອີຫຍັງເນາະ? ອັນນີ້ໄປລ້າງກ່ອນ. ບໍ່ແມ່ນເດືອນອັນນັ້ນ 10 ເຮົາກຳລັງຊິໄຖຫຸດນາ. ເດືອນ 6 ເດືອນ 6 ຫຼືເດືອນ 5 ນີ້ແຫຼະເນາະ. ແມ່ນ ປະມານເດືອນ 5 ຕອນນີ້ກໍຊິຮອດເດືອນ 5 ຊິປີໜຶ່ງແລ້ວເນາະ. ແມ່ນ. ເອີ ພີ່ນ້ອງເອີຍເນາະ. ບໍ່ຂຶ້ນມາຊິປູນ ເປັນແນວໃດການປ່ຽນແປງ? ໂອ້ ປ່ຽນແປງເສັ້ນທາງຫຼາຍເນາະ. ແມ່ນ ເພາະວ່າເຂົາເຈົ້າຂູດ. ອາຈານລາວກັບ ຟັງເອົາເດີ ບ່າວຍາວເດີ ຂ້ອຍລົມກັບລຸງໜວດກ່ອນເດີ ເພາະວ່າຂ້ອຍຄິດຮອດລາວກໍມື້ນີ້ ຂ້ອຍບໍ່ໄດ້ເຫັນລາວແຕ່ດົນລະ. ພໍ້ແຕ່ດົນເດີພີ່ນ້ອງ. ແມ່ນໆໆ ບໍ່ຄ່ອຍມີເວລາປານໃດ. ແຕ່ວ່າພໍ້ແບບຫຼັງໄມແລ້ວກໍພໍ້ຢູ່ເນາະ ແຕ່ວ່າ ແມ່ນໆໆ ຖ່າຍໃນຄລິບນີ້ບໍ່ພໍ້ກັນແຕ່ດົນ. ຍາກເຕີບແຫຼະໄປ ຊິໄດ້ພໍ້ກັນນະ ຕ່າງຄົນຕ່າງວຽກຂອງໃຜຂອງລາວເນາະ. ກະເປົາຄືຕຶງແທ້ລຸງນີ້ ມາຢືມນີ້ເປັນຫຍັງ? ໃສ ໂອ້ຍ ຈົກຖືກວັນຈັນເດີ ເນາະ ຈົກໄປຕົວທີບເດ້ວ່າຫຼາຍ. ມີເທົ່າໃດນີ້ລຸງ? ມາຈົກໄດ້ເນາະ 21 ພັນ 21 ພັນ. ດຽວເງິນເດືອນເຕີມນ້ຳມັນນັ້ນ. ເຈົ້າຍັງມີເຫຼືອເຕີມ. ອໍ ຄຳບໍ່ເຫຼືອນີ້ບໍ່ໄດ້ເດ້. 20 ພັນໄດ້ເທົ່າໃດຂອງມື້ນີ້? ໜ້ອຍດຽວ. ເຂົາບໍ່ຂາຍ 20 ພັນ. ບໍ່ຂາຍບໍ່? 20 ພັນບໍ່ຂາຍແລ້ວເນາະ. ຍັງບໍ່ຂາຍຊ້ຳ. ແມ່ນ ໃນປ້ຳບໍ່ຂາຍດອກ. ອີ່ຫຼີ. ເພາະວ່າມັນໂລ ບໍ່ແມ່ນໂລ ຂໍອະໄພພີ່ນ້ອງ ລິດໜຶ່ງມັນ 29 ອັນຄັນພວກແອັດຊັງນີ້ຢ້ານ 30 ແລ້ວ ຂ້ອຍເຕີມຂຶ້ນມານະ ແສນ 10 ພັນ. ປົກກະຕິລະຂ້ອຍມີນ້ຳມັນເກົ່ານີ້ ຂ້ອຍເຕີມໃສ່ ເຮົາເຕີມນີ້ ປະມານເທົ່າໃດ? ມັນຊິປະມານ 70 80 ເນາະ. ແມ່ນໆ. ອັນນີ້ນ້ຳມັນເກົ່າ ແຕ່ວ່າ ເອົາ ນັ່ງກ່ອນບາດນີ້ພີ່ນ້ອງເອີຍ ປ່ຽນມືຈັບກ່ອນຈັກບາດ. ໄປໃສ ບ່າວບຸນຄົງໄປໃສແຫຼະ? ຊິແຈ້ງຂ່າວດີນີ້ ຊິບອກອີ່ຫຍັງສັກຢ່າງນີ້ນະ. ໃສເລີຍ ໂທລະສັບເພິ່ນ. ແມ່ນເດີ ທາງບ່າວຍາວນຳພີ່ນ້ອງເອີຍ. ໂດຍເນາະ ເຈົ້າ ອັນນັ້ນກໍໄດ້ເດີ ບ່າວຍາວເດີ ບໍ່ເວົ້າກໍໄດ້ເດີ. ສະບາຍດີເດີພີ່ນ້ອງເດີເນາະ. ໃສ ອັນໂທລະສັບບ່າວບຸນຄົງຢູ່ໃສ ບ່າວລາຍເຫັນບໍ່? ຢູ່ມຸມນັ້ນເຫັນບໍ່? ລາວໄປແລ້ວບໍ່? ໄປນຳເຈົ້າແລ້ວບໍ່? ເອົາໃຫ້ລາວເຮັດວຽກກ່ອນຈັກເລັກຈັກໜ້ອຍພີ່ນ້ອງເນາະ ລົມເລື່ອງວຽກເລື່ອງງານກ່ອນຈັກເລັກຈັກໜ້ອຍກັບລຸງໜວດນີ້ນະເນາະ. ຄືໄດ້ຍິນຂ່າວວ່າຢາກເປີດຊ່ອງຢູທູບບໍ່? ຄືຊິເປີດຫຼາຍຊ່ອງແທ້ຜູ້ດຽວ. ແຕ່ຊ່ອງດຽວເພິ່ນຍັງບໍ່ຢາກເບິ່ງນະ. ໂອ້ຍ ເປີດໃຫ້ເມຍ. ເອີ ເປີດໃຫ້ເມຍບໍ່? ເດີ ຜູ້ທີ່ວ່າຈະເປີດຊ່ອງສຳລອງນີ້ ມີບ່າວໄລກັບ ອັນນ່າ ເວົ້າມາແລ້ວກີ້ນີ້ເນາະ ບ່າວໄລ ລຸງໜວດ ໂດຍ ບ່າວບຸນບ້ານປ່ານີ້ກໍໄປຫຼາຍເທື່ອແລ້ວ ບ່າວບຸນບ້ານປ່າ ໄປຫຼາຍເທື່ອ ແຕ່ແບບບໍ່ຢູ່ເນາະ ແບບສ້າງເທົ່າໃດກໍມັນບໍ່ໄດ້ພີ່ນ້ອງ ຈະເປັນຫຍັງ ບໍ່ຮູ້ວ່າສາເຫດຈະເປັນຫຍັງ ມັນບໍ່ຢູ່ນຳຫັ້ນນະ ແບບສະແດງວ່າຢູທູບບໍ່ຢາກໃຫ້ລາວເປີດຊ່ອງສຳລອງ ເພາະວ່າຊ່ອງດຽວນີ້ກໍ ຊ່ອງດຽວກໍຍັງບໍລິຫານບໍ່ໄດ້ແລ້ວວ່າ. ຄືຢາກເປີດໃຫ້ເມຍແບບວ່າຖ່າຍໃນຄອບໃນຄົວນະ ພໍໄດ້ ບາງເທື່ອຟຸກເນາະ ບໍ່ໄດ້ເດ້ເນາະ ບາງເທື່ອຟຸກແບບວ່າຍອດວິວພຸ່ງກວ່າຜົວກໍມີໄດ໋. ແບບ ເອົາ ມັນ ແມ່ນ ມັນກໍແລ້ວແຕ່ຄົນຄືກັນເດ້ ບາງທີແບບຄົນເພິ່ນມັກແບບ ແມ່ນ ນຳສຽງເມຍເຈົ້າ ແມ່ນ ໃນການນຳສະເໜີອີ່ຫຍັງຫັ້ນນະ ນຳສະເໜີເນາະ ແບບວ່າເນື້ອຫາເນາະ ແມ່ນ ເນື້ອຫາແບບບາງທີ ໂອ້ ເບິ່ງ ໂອ້ ຄັກອີ່ຫຼີ ລາວເວົ້າ ການເວົ້າການຈາລາວເນາະ ເພິ່ນເນາະ ລອງເບິ່ງເນາະ ເພິ່ນຢາກເຮັດບໍ່? ແມ່ນ ເພິ່ນຢາກລອງເນາະ ລອງ ລອງຊະ ພຸ້ນແຫຼະ ບັດອັນນັ້ນພຸ້ນແຫຼະ ບັດເມືອບ້ານເມືອຊ່ອງພຸ້ນແຫຼະ ນັດກັນເນາະ ນັດກັນຢູ່ໃສກໍໄດ້ ຢູ່ເຊໂນກໍໄດ້ ຫຼືວ່າຢູ່ທາງອັນນ່າ ອອກບ້ານເຈົ້າກໍໄດ້ ແບບແຄ່ເຈົ້າໄປເອົາອັນນ່າມາ ເບີຫຼັກ 5 ເດີ ເບີຫຼັກ 5 ເປີດແບບວ່າບໍ່ຕ້ອງໃຫ້ເຂົາເຈົ້າເອົານຳໃຊ້ຫັ້ນນະ ຄືແບບເຮົາໃຊ້ຜູ້ດຽວເຮົາ ວ່າງ່າຍ ແບບວ່າບໍ່ຕ້ອງໄປຊື້ເອົານະ ຊິມທີ່ວ່າເຂົາເຈົ້າເປີດແລ້ວຫະ ເຈົ້າມີແຕ່ໄປເອົາຊື້ມາແລ້ວໄປລົງທະບຽນເອົາເອງເຈົ້າ. ໄປອັນລົງໃນອັນຢູ່ເຊໂນມັນກໍມີວ່າສູນມັນເນາະ ກໍປິດແລ້ວບໍ່? ເບີຫຼັກ 5 ໄດ໋ ບໍ່ຫວາ ຄືຊິເຈັ້ງໄວແທ້. ບໍ່ນະ ບ້ານອື່ນເພິ່ນກໍຍັງມີເນາະ. ບໍ່ ມີເບີຫຼັກ 5 ມີຢູ່ແລ້ວ. ມັນໃຊ້ຢູ່ ເຫັນເຂົາເຈົ້າໃຊ້ນະ ບ່າວບຸນຄົງກໍຍັງໃຊ້ຢູ່ເບີຫຼັກ 5 ນະ ເຫັນລາວໃຊ້ຢູ່ນະ. ບ່າວໄລຄືກັນ ຄັນວ່າຢາກເປີດກໍມີແຕ່ແນະນຳວ່າໄປອັນນັ້ນ ໄປເປີດເບີມາກ່ອນ ເອົາເບີຫຼັກ 9 ກໍໄດ້ຄືກັນ ມັນຫາກ ຄືຕອນນັ້ນຂອງນ້ອງນິວນີ້ເອົາເບີຫຼັກ 9 ບໍ່ ຫຼືວ່າຈັ່ງໃດ? 9 ຂອງເຮົາ ເນາະ ຕອນ ໂດຍ ເຮົາຊື້ຊິມ 200,000 ເດ້. ຕອນນັ້ນສະແດງວ່າ 9 ເດ້ ເນາະ ບາງອັນຫາໄດ້ເດ້ລຸງ ເບີລະ 9 ນະ. ມັນຫາກເນາະ ຄືວ່າແຫຼະ ໃຫ້ແນະນຳໄປເອົາຫຼັກ 5 ເລີຍ ເອົາຫຼັກ 5 ແຫຼະ ມັນຈັ່ງ ເຮົາຈັ່ງບໍ່ເສຍເງິນຫຼາຍລອບ. ແມ່ນຢູ່ ຕອນນັ້ນຂ້ອຍຫຼັກຫຍັງ ຫຼັກ 5 ບໍ່ ຫຼັກ 9 ຫຼັກ 5 ນີ້ ຫຼັກ 5 ທີ່ວ່າຂ້ອຍຍັງຈຳໄດ້ວ່າຂ້ອຍຂໍພິນ ເອີຍ ບໍ່ແມ່ນ ຂໍລະອັນລະຫັດໄປຫາເຈົ້ານະ ຢູ່ອັນນັ້ນ ຢູ່ວຽງໄຊ. ແມ່ນ ທີ່ກອກໄປຕອນແລກໆນະເນາະ. ແມ່ນ ແມ່ນຫຼັກ 5 ກອກເອກະສານນະ Google AdSense ນະ. ແມ່ນ ຈື່ໄດ້ຢູ່. ອໍ ແຕ່ວ່າຄຳເປີດຂອງເມຍຂ້ອຍນີ້ກະຊິແບບວ່າ ເຈົ້າບໍ່ຢາກລໍພິນບໍ່? ໄດ້ ຊິເປັນຫຍັງ ກະເຊື່ອມກັບຂອງເຈົ້າໄປເລີຍ. ແຕ່ວ່າລາວຜ່ານເນາະ ຜ່ານກົດຈາກການເຊື່ອມຕົວນີ້. ແມ່ນ ບໍ່ຍາກ ບໍ່ຕ້ອງລໍບ່າວໄລຄືກັນ ຄັນວ່າຢາກໄດ້ນະ. ໄດ້ເບິດນະ ແຕ່ລະຄົນນະ ເຊື່ອມໄດ້ປະມານ 10 ຊ່ອງ. ອໍ ເຮັດເສັ້ນກະແນມ ຢ່າໄປເຮັດຜິດກົດເດ້. ຄັນຜິດກົດກໍຄືບໍ່ໄດ້. ແມ່ນ ອອກ ກໍຄືແບບຊ່ອງມີ 10 ຊ່ອງກໍປິດໄປເລີຍ ສ້າງລາຍໄດ້. ເພາະມັນໃຊ້ອັນດຽວ. ແມ່ນ ມັນໃຊ້ເຮັດເສັ້ນອັນດຽວເດ້. ເຮົາສ່ວນໃຫຍ່ເຮົາກໍພະຍາຍາມຫັ້ນແຫຼະ ເຮົາກໍບໍ່ຄ່ອຍ ບໍ່ຕ້ອງໄປຖ່າຍທີ່ວ່າມັນຜິດກົດຊຸມຊົນເພິ່ນ. ລະວັງເນາະ. ແມ່ນ ເຮົາຮູ້ແລ້ວເດ້ ເຮົາກໍລະວັງເອົາແຫຼະ. ແມ່ນ ເຮັດມາຫຼາຍປີແລ້ວ ບໍ່ວ່າຊິຍັງຊິບໍ່ມີ ໄປຍັງບໍ່ຮູ້ຈັກຢູ່ເນາະ. ຊິວ່າຈັ່ງໃດເນາະ. ແມ່ນ ຊິວ່າຈັ່ງໃດແຫຼະ. ກໍຄືແບບເຮົາກໍ ນີ້ແຫຼະ ເລື່ອງເດັກນ້ອຍ ເລື່ອງເດັກນ້ອຍສຳຄັນເນາະ. ແມ່ນ ເລື່ອງປາໂຕອີ່ຫຍັງຫັ້ນນະ ແລ້ວກໍພວກພ້າພວກມີດ ເດັກນ້ອຍຈັບນີ້ກໍບໍ່ໄດ້ ປີນຕົ້ນໝອກຕົ້ນໄມ້ນີ້ກໍບໍ່ໄດ້ ພວກສັດພວກຫຍັງນີ້ບໍ່ຄ່ອຍຢາກໃຫ້ແນະນຳຖ່າຍປານໃດ ເວລາອັນເຮົາຈັບມາແລ້ວມັນມີສຽງດັງອີ່ຫຍັງຫັ້ນນະ ຢ້ານມັນຜິດກົດເພິ່ນ. ອັນແລະ ຖືວ່າເຮົາປະເພດແບບຂ້າປານີ້ ຖືວ່າ ໂອ້ ອັນນັ້ນກໍອັນຕະລາຍຄືກັນ ນັ້ນກໍໄດ້ ໜັກຕິ. ແມ່ນໆໆ ເປັນທາລຸນກັນເນາະ. ກໍຄືອັນນີ້ຍັງໄຄນີ້ ຄືແບບເພິ່ນຊື້ມາເປັນໂຕແຫຼະ ບໍ່ຄ່ອຍມີບັນຫາຫຍັງປານໃດ ເພາະວ່າຄະແນນມັນຕິດກໍມີແຕ່ຕິດເຫຼືອງຢ່າງດຽວ. ນີ້ຕິດເຫຼືອງ ເຮົາກໍມີແຕ່ຍື່ນອຸທອນໄປກໍໄດ້. ແມ່ນ ແກ້ງ່າຍ ແກ້ໄດ້ນະ. ບໍ່ໄດ້ມີຫຍັງຫຼາຍດອກ ເພຈນີ້ຍາກໆເດ້ ບ່າວຍາວ ເພຈນີ້ກົດຫຼາຍ. ແມ່ນລະວະ ເພຈນີ້ຄືແບບມັນ ໂອ້ ເຮັດຫຍັງກໍຜິດນະ ເອົາງ່າຍໆ ແມ່ນ. ເອົາເລີຍ ເທົ່າໃດຜິດ ເທົ່າໃດຜິດວະ. ເຫັນນະ ຂ້ອຍຈັ່ງບໍ່ຢາກເຮັດປານໃດເພຈນະ ຂ້ອຍບໍ່ຄ່ອຍອັນນັ້ນ ບໍ່ຄ່ອຍວົນປານໃດ. ເນາະ ຄັນວ່າຮູ້ວ່າເພຈມັນຊິງ່າຍກວ່າ. ໂອ້ ບໍ່ໄດ້ງ່າຍເດ້ລຸງເອີຍ ອັນຕະລາຍ ເພຈກົດຫຼາຍ. ບໍ່ສະບາຍບໍ່? ເຂົ້າກິນຢາ. ໂທມາເພິ່ນເຮັດນີ້ ເປັນໄຂ້ແດ່ ເພິ່ນວ່າ. ໄປນຳກັນເມື່ອວານນີ້ ອາການເພິ່ນອອກເດ້ເມື່ອວານ. ອາການອອກວ່າ ອໍ ເປັນໄອເດ້ ເປັນໄອເດ້ ເກັບອາການບໍ່ໄດ້ເດ້. ໂອ້ ເຂົ້າໄປເຮືອນນ້ອງງົວ ວ່າຊິຖ່າຍນ້ອງງົວໂລດ. ໜາວສັ່ນ ບາດມາເລີຍບັດນີ້ ເຮົາບໍ່ ໄປສັກຢາ. ເຮົາບໍ່ຖ່າຍຊ້ຳຕິ. ໄປສັກຢາກໍເຫັນຢູ່ ວ່າອະໄລ ວ່າອະໄລ ໂອ້ຍ ເອົາແລ້ວ ວ່າອະໄລ. ໄປແລ້ວ ຈັກເຂັມມາສັກໃຫ້ເພິ່ນນະ? ເຂັມໜຶ່ງ. ເຂັມໜຶ່ງ. ເຮົາຢູ່ເພິ່ນຊິວ່າບໍ່? ເປັນຄົນຢ້ານເຂັມເນາະ. ສັກເຂັມສັກຢານີ້ບໍ່ຄ່ອຍຢ້ານປານໃດຂ້ອຍ. ມັນຊິນນະ. ບໍ່ ຂ້ອຍຢ້ານແຕ່ຕອນເຂົາເຈົ້າປັກເຂົ້າຕອນແລກໆ ມັນແບບຄ້າຍໆ ຄືແບບມັນອັນນັ້ນຫັ້ນນະລຸງ. ມັນຊິແບບຍຸບເລີຍນະ. ແມ່ນໆ ມັນຊິຕື່ນຫັ້ນເດ້. ໂອ້ ເຮີ້ຍ ເວົ້າແລ້ວກໍເນາະ ເວົ້າເລື່ອງເຂັມກໍຢ້ານຄືກັນ ເວົ້າຫຼາຍຢູ່ເດ້. ຫາກມັນມີຢາ ສັກຢາ ມັນມີຢາປະເພດແບບເຈັບກັບບໍ່ເຈັບເດ້. ແມ່ນ. ຢາຕ້ານເຊື້ອ ຈະວ່າເຮັດໂລດ. ແມ່ນ ມັນຊິເຈັບແບບ ເຈັບເຂົ້າກະດູກເລີຍເດ້ເນາະ. ຂ້ອຍ ເຂົາວ່າຂ້ອຍເປັນໄຂ້ ຢາຕ້ານເຊື້ອ ກັບຢາໄຂ້ຍຸງເນາະ. ແມ່ນໆໆ ຢາອັນສັກດີໄຂ້ຍຸງພີ່ນ້ອງ. ຢາຕ້ານເຊື້ອແດງນະຍັງບໍ່ປານໃດ. ຕ້ານເຊື້ອດີໄຂ້ຍຸງ. ຖ້າຢາດີໄຂ້ຍຸງອັນດຽວກັນບໍ່ກັບຕ້ານເຊື້ອນະ? ແມ່ນ. ໄຄແລ້ວບໍ່? ບ່າວໄລໄຄແລ້ວບໍ່? ມື້ນີ້ມີບ່າວບຸນຄົງພີ່ນ້ອງເນາະ ເພິ່ນມາຢ້ຽມຢາມເນາະ ແບບມາໃຫ້ເຮົາກອກ YouTube ໃຫ້ຢືນຢັນຕົວຕົນໄປໃຫ້ພີ່ນ້ອງ ເພາະວ່າລໍຜິດນີ້ຫຼາຍເດືອນແລ້ວ ມັນຊິປິດໂຄສະນາລາວແລ້ວ ເພາະວ່າເດືອນນີ້ແຫຼະມັນຊິປິດໂຄສະນາເນາະ ແຕ່ວ່າເຮົາຂໍໄປກ່ອນກໍເລີຍໄດ້ເນາະ ກໍເລີຍເນາະ ກິນເຂົ້າຮ່ວມພາກິນປາ ໂອ້ຍ ບໍ່ແມ່ນຕິເນາະ ກິນປາຮ່ວມຕອນເນາະລຸງເນາະ. ດຽວກັນນັ້ນແຫຼະ. ແມ່ນແຫຼະເນາະ. ກິນເຂົ້າຮ່ວມພາ ກິນເຂົ້າຮ່ວມຕອນ ກ້ວຍຮ່ວມຫວີ. ເດ້ ເດ້ກ້ວຍ ເນາະ ຈັກຫຼາຍໆຢ່າງຢູ່ເນາະລຸງເນາະ. ມື້ນີ້ລຸງກັບລາວກໍມາພີ່ນ້ອງເນາະ ມານີ້ແຫຼະ ມາເຮືອນຄັ້ງແລກເນາະລຸງເນາະ. ຄັ້ງແລກ. ນອນເອົາເລກເດີ ມື້ອື່ນວັນຈັນນະລຸງເດີ. ມື້ອື່ນເນາະ ແມ່ນ ມື້ອື່ນວັນຈັນໄດ້ຂໍ. ເພິ່ນບໍ່ໃຫ້ຂ້ອຍຈານເລີຍ. ຮະ? ແຕ່ກໍຍັງບໍ່ໃຫ້ຢູ່. ຍັງບໍ່? ຍັງຢູ່. ພີ່ນ້ອງ ຂ້ອຍກໍຄືກັນ ບ່າວຍາວເອີຍເນາະ ຍັງບໍ່ໄດ້ຈັກເທື່ອ. ເຮົາກໍຍັງບໍ່ທັນເລີຍ. ມື້ແລງນີ້ສາມໂຕຕົງເດີເນາະ ບໍ່ລຸງກໍຂ້ອຍລະໄປ. ແກ່ເນາະ ແກ່ເນາະ. ຮະ? ແກ່ເນາະ ເຈົ້າແກ່ບໍ່ ເຈົ້າວ່າລະ? ແກ່ນັ້ນກໍ ປົກກະຕິຜູ້ໃດກິນເຂົ້າກິນນ້ຳແລ້ວ ເພິ່ນນ້ອງເອີຍ ດຽວຊອກຫາໝ່ອງຢູ່ໝ່ອງເຊົາ. ໂດຍ ໂດຍ. ໝ່ອງນອນ ໝ່ອງນອນບໍ່ໃຊ່ບັນຫາດອກເນາະ. ແມ່ນ ນອນ ງ່າຍ ໆ ນອນງ່າຍໆ. ຄືໄດ້ຍິນເຈົ້າເວົ້າວ່າໄມ້ສາມອັນນັ້ນ ສາມອັນນັ້ນເຈົ້າກໍນອນໄດ້ບໍ່? ນອນໄດ້. ໂອ້ ສາມລຳເຈົ້າເຮັດແນວໃດລຸງ? ເອົາກາດ ເອົາມາກາດແບບນີ້ບໍ່? ໄຂວ້ໃສ່ກັນເລີຍ ເປັນຄ້າຍຕົວວີນະ. ເອີ ແລ້ວກໍໃສ່ກາງນອນ ນອນເລີຍ ນອນເລີຍ. ບໍ່ຢ້ານຕົກບໍ່? ບໍ່ຈັກຢ້ານຫຍັງເດ້. ພີ່ ຄ້າຍໆວ່າເຮົາເຄີຍຢູ່ນະ. ຄືແບບນ້ອງອາເບີຍຕອນນະບໍ່? ເຫັນຢູ່ ໜັກກວ່ານ້ອງອາເບີຍບໍ່ຈະ? ໂອ້ຍ ໜັກກວ່າອີກ ຝົນຕົກພຸ້ນເດ້ ຝົນຕົກຟ້າລົງ. ທາງບ່າວບຸນຄົງເນາະ ມື້ນີ້ກໍມີຂ່າວດີເນາະ. ມີຂ່າວດີເດີ. ແລ້ວລະບໍ່? ແລ້ວລະບໍ່? ຕົບມືສວດໆ. ບໍ່ ຍັງບໍ່ໄດ້ເງິນຊ້ຳ ຕົບມືໃຫ້ລາວແຫຼະ. ເອີ ດີໃຈ ດີໃຈ. ມາພີ່ຊິບອກນີ້. ມາພີ່ຊິບອກ. ເອົາເນາະ ເຮັດແນວໃດຊັ້ນເນາະ. ເອີ ເຮົາກໍດີໃຈ ດີໃຈນຳບ່າວບຸນຄົງ. ໂດຍ ມາ ມີແຕ່ເອົາໂທລະສັບອັນໂຕທີ່ວ່າມີແອັດເຊັນອອກມາບາດນີ້. ໂຕນີ້ບໍ່? ເອີ ໂຕນີ້ແຫຼະ. ເອົາ ເອົາ ອໍ ອໍ ທາງບ່າວຍາວນຳເດີ ດີໃຈນຳເນາະ. ບ່າວຍາວກໍດີໃຈນຳ ບັງບ່າວຍາວລະວ່າຈັ່ງນີ້ເນາະ. ແມ່ນບໍ່? ແມ່ນບໍ່? ນີ້ເຮົາເຂົ້າມານີ້ ນີ້ເຂົ້າມາໃນແອັດເຊັນໂຕນີ້. ໂດຍ ນີ້ ເຂົ້າມາ ອຶບ ນີ້ ອັນນີ້ເງິນຂອງລາວ ເຫັນບໍ່ລຸງໜວດ? ນີ້ ທັນໄດ້ຫຼົ່ນເນາະ. ແມ່ນໆ. ເດ້ ສົມມຸດວ່າມັນຊຳລະ ມັນຊິລົງມາຢູ່ພີ້ເດີ. ໂດຍ ສົມມຸດວ່າມັນລ່ວງຈາກຕົວເທິງນະ ມັນຊິມາຕົວລຸ່ມບາດນີ້. ໂດຍ ມັນຊິບອກວ່າການຊຳລະເງິນລ່າສຸດ ມື້ແລງນີ້ແຫຼະ ມັນຊິຈ່າຍໃຫ້ເຈົ້າ. ໂດຍ ເນາະ. ຄະແນນວ່າ ໂດຍ ຄະແນນວ່າອັນນັ້ນ ຄະແນນເຈົ້າຢາກເບິ່ງໃນນີ້ກໍໄດ້ ເບິ່ງໃນອີເມວນີ້ກໍໄດ້. ໂດຍ ມັນກໍຊິມີອີເມວສີຊົມພູແບບນີ້ມາຄືກັນ. ໂດຍ ມັນຊິບອກວ່າການຊຳລະເງິນອີ່ຫຍັງຂອງມັນຫັ້ນແຫຼະ ມັນຊິຂຽນບອກແບບນີ້. ໂດຍ ເນາະ ກໍຄືແບບເຈົ້າມີແຕ່ລໍຢ່າງດຽວ. ສົມມຸດວ່າມັນໂອນມາແຕ່ຕ່າງປະເທດ ແລະ ມີແຕ່ທະນາຄານເຂົາເຈົ້າ ຕ້ອງເບິ່ງກ່ອນເນາະ ແບບວ່າ ເພາະວ່າມັນເຂົ້າກົງສູນໃຫຍ່ເດ້. ໂດຍ ເຂົາເຈົ້າກໍຊິເຊັກເບິ່ງວ່າເງິນໂຕນີ້ມັນມາຈາກໃສ ຫຍັງປະມານນີ້ນະ. ໂດຍ ເນາະ ກໍບໍ່ມີຫຍັງຫຼາຍດອກ. ແລ້ວ ແລ້ວ ຢ່າໃຫ້ເປັນຄືຂອງຂ້ອຍເນາະ. ແມ່ນໆໆໆ ເນາະ. ຂໍໃຫ້ອາຈານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີອາຈານເດີ. ຂໍໃຫ້ເຮັງໆປັງໆເນາະ ຕົວນີ້ຕໍ່ໄປ. ໂດຍ ຕ້ອງຂອບໃຈທາງອາຈານກັນໄດ໋ພີ່ນ້ອງເນາະ. ກໍມີພໍໄດ້ໃຊ້ໄດ້ຈ່າຍ ມີຢູ່ມີກິນກໍຍ້ອນອາຈານ. ຄັນບໍ່ໄດ້ອາຈານເຮົາກໍ ໂອ້ຍ ບໍ່ມີແລ້ວເຮົາກໍໄດ້. ໂດຍ ກໍຖືວ່າທີມງານນີ້ກໍຖືວ່າ ໂດຍ ແມ່ນແຫຼະ. ຂອບໃຈຫຼາຍໆ ອາຈານ ຂໍໃຫ້ ເປັນຕົວຫຼັກ ໂດຍ ເສົາຫຼັກນີ້ແຫຼະ. ໂດຍ ຂ້ອຍຕິຊິໃຫ້ ຂ້ອຍນີ້ແຫຼະ ນີ້ເບິ່ງ ຮະ ກອດ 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 ຫອມແກ້ມ ຫອມແກ້ມ. ໂອ້ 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 ລຸງໜວດ ໂອ້ ໜວດເຈົ້າ ໂອ້ ພີ່ນ້ອງເອີຍເນາະ. ດີໃຈນຳເນາະ ແຕ່ລະຄົນພີ່ນ້ອງເອີຍເນາະ ກະໄດ້ອາຊີບເນາະ ແຕ່ລະຄົນ. ຄັນວ່າບໍ່ມີຢູທູບກະຈັກຊິວ່າຈັ່ງໃດແຫຼະ ຄືຊິບໍ່ໄດ້ມານັ່ງລົມກັນແບບນີ້ດອກພີ່ນ້ອງເອີຍເນາະ. ແຕ່ລະຄົນຄືຊິພາກັນຢູ່ພຸ້ນແຫຼະ ຢູ່ເມືອງໄທພຸ້ນແຫຼະພີ່ນ້ອງເອີຍເນາະ. ແມ່ນ ບໍ່ຮູ້ຈັກກັນແນ່ນອນເນາະ. ແຕ່ອາຈານນີ້ເຮົາຮູ້ເດ້ ເຮົາຕິດຕາມລາວ ເຮົາຕົວຍົງເດ້. ໂດຍ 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 ມີເຮົານີ້ FC ລາວຕົວຍົງເດ້ນີ້. ຕັ້ງແຕ່ລາວຕາມຫາຍາດອີ່ຫຍັງ ເບິ່ງໄດ໋. ອໍ ແມ່ນ ແມ່ນບໍ່ ບ່າວໄລ? ແມ່ນ. ໂອ້ ໂດຍ ໂດຍ ເມຍລຸງໜວດນີ້ໄດ້ພໍ້ລາວນີ້ ລາວທັກລາວໄດ໋ພີ່ນ້ອງ ລາວ FC ລາວຕັ້ງແຕ່ເຈົ້າຂັບລົດໄຖໄປໄທພຸ້ນລາວວ່າ. ເອົາ ອ້າຍນັ່ງລົດໄຖອອກຈາກບ້ານແລ້ວໄປຂຶ້ນລົດໂດຍສານຕໍ່ຢູ່ຫຼັກ 3 ແມ່ນ ກໍຄືຄລິບນັ້ນມັນກໍໄດ້ຢູ່ປະມານ 6 ປີ ເຂົ້າປີທີ 7 ແຫຼະ. ໂອ້ ຖືວ່າດົນແລ້ວແຫຼະພີ່ນ້ອງເນາະ ຄລິບນັ້ນດົນ ດົນ ດົນ ດົນ. ວ່າ ກໍບໍ່ຮູ້ວ່າແຕ່ລະຄົນຈັກຢູ່ໃສຕອນນັ້ນເນາະລຸງເນາະ. ແມ່ນ ກໍບໍ່ຈັກຄືກັນພີ່ນ້ອງເອີຍ. ບ່າວບຸນນີ້ ຂ້ອຍຄິດວ່າຢູ່ກຸງເທບນີ້ ຢູ່ໄທຄືກັນ ບ່າວຕຽງ ເພາະວ່າແລກໆ ບ່າວຕຽງເປັນຄົນຕິດຕໍ່ມາຫາຂ້ອຍແລກໆເນາະ ຕອນຢູ່ໄທພຸ້ນ ເພາະວ່າ ຮະ ຮຽບຮ້ອຍ ມີຫຍັງ? ແມວ ເອົາຂາໄປຂາໜຶ່ງ ແລ້ວບາດນີ້ ຂາໃຫຍ່ນີ້ແຫຼະ. ໂອ້ຍ ໃສ ນັ່ງຢູ່ຫັ້ນກໍບໍ່ໃຫ້ແມວບາດນີ້ ເນາະ ບໍ່ໄດ້ເບິ່ງໃດ. ເອົາໄປເລີຍບໍ່? ໄປເລີຍ ໂອ້ຍ ບໍ່ເຫັນມັນດອກ ບ່າວບຸນຄົງ. ໄປ ໄປນັ້ນແຫຼະ ໄປໂລດ ໄປໂລດ ໃຫ້ເພິ່ນຊະ. ໂອ້ ຮຽບຮ້ອຍພີ່ນ້ອງເອີຍເນາະ. ກໍຖືວ່າເຜື່ອແຜ່ເພິ່ນ. ເອີ ເອົາ ຊ່ອຍໆເພິ່ນ. ເອີ ໄປແລ້ວ ບໍ່ຢ້ານເນາະ. ຄົນຫຼາຍໆນີ້ບໍ່ຢ້ານ ແມວ ແມວ ບໍ່ ສົມມຸດວ່າເລກອອກມື້ນີ້ນະ ຂ້ອຍຢ້ານຊື້ເລກແມວຢູ່ ຂ້ອຍວ່າເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ມານີ້ແຫຼະ ມາພໍ້ກັບລຸງໜວດ ແລ້ວກໍບ່າວບຸນຄົງ. ໂດຍ ເຈົ້າມາຄັ້ງທີເທົ່າໃດແຫຼະ ເຮືອນຫຼັງນີ້? ຄັ້ງເທື່ອທີສາມນີ້ ທີສາມເນາະ ທີສອງຕິ ບ່າວບຸນຄົງ ທີສອງເນາະ ທີສອງກໍມີຂ່າວດີ ລຸງໜວດກໍ ຄັ້ງແລກ ຄັ້ງແລກຄືກັນເນາະ. ມາຕຸ້ມມາໂຮມອົບອຸ່ນກັບທີມງານເບິດສູ່ຜູ້ສູ່ຄົນ ເບິ່ງແຕ່ໃນຄລິບເນາະເຈົ້າເນາະ. ແມ່ນ ເບິ່ງແຕ່ໃນຄລິບ ເວລາຖ່າຍຄລິບຄືແບບອົບອຸ່ນກັນພີ່ນ້ອງເນາະ. ໂດຍ ໄປຄືກັນເດີ ບ່າວຍາວເດີ ສະບາຍດີເດີ. ໄດ້ແລ້ວເນາະ ບ່າວລານ ບ່າວຍາວເນາະ ໄປແລ້ວເນາະ. ອໍ ລ່ຳລວຍເດີ. ໂອເຄ ລ່ຳລວຍຄືກັນ ສະບາຍດີ ສະບາຍດີເດີ. ໂດຍ ໂດຍ. ເອົາ ໂອເຄ ເຮົາກໍຂໍໂຕລ່ຳລາແລ້ວພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບຄຸນຫຼາຍໆ ທີ່ຕິດຕາມເດີພີ່ນ້ອງເດີ. ເອົາ ສະບາຍດີ.